ຫຼັງຈາກທີ່ສາຍຟ້າເພິ່ນບໍ່ໄດ້ຢູ່ເຮືອນເນາະ. ໄກ່ເພິ່ນຫາກະມາພີ່ທຸກຄົນ. ນີ້ເດ້ ໄດ້ຍິນແຕ່ສຽງແມວເພິ່ນນີ້ແຫຼະຮ້ອງເນາະ ກໍຄືຊິຫິວເຂົ້ານີ້ແຫຼະ. ໂອ້ ຕາອີ່ຕົນແມວເນາະ. ແມວກໍຄືຊິບໍ່ໄດ້ກິນເຂົ້າເດ້ນີ້. ເບິ່ງເດ້ ເຮົາໄປເບິ່ງ ຢ້ານວ່າມີອາຫານຢູ່ຄົວເພິ່ນ. ທີໜຶ່ງນີ້ຫັ້ນມີຄົນມາເກັບປະກັນໄພເນາະ ກໍຄືມາເກັບນຳສາຍຟ້າຫັ້ນແຫຼະ ແຕ່ວ່າສາຍຟ້າເພິ່ນບໍ່ຢູ່ເນາະ. ນ້ຳເພິ່ນກໍຄືຊິເອາະດີຢູ່ ພີ່ໆທຸກຄົນ. ໄປ ຍ່າງໆ ມຽວ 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 ແມວຫິວເຂົ້າເດ້ນີ້. ດຽວວ່າວາງເບິ່ງຄົວເພິ່ນກ່ອນ ວ່າມີຫຍັງໃຫ້ແມວກິນແດ່. ໂອ້ ບໍ່ມີຫຍັງເລີຍ ກິນບໍ່ໄດ້ເລີຍເດ້ນີ້ແມວເອີຍ ບໍ່ມີຫຍັງໃຫ້ເຈົ້າກິນເລີຍ. ຈົກກັນ ຈົກກັນ ບໍ່ມີທຸກຄົນ. ອັນນີ້ຄື ເອົ້າ ເອົ້າ ແມວ ແມວ ອັນນີ້ກໍຄືໄຮ່ນາຂອງສາຍຟ້າເນາະ ກໍຄືຊິອັນນັ້ນແລ້ວໝົດແຫຼະເນາະ ເພິ່ນຫວ່ານແລ້ວໝົດແລ້ວເດ້. ມັນອອກໝົດແລ້ວນະ ພີ່ໆທຸກຄົນ ອອກໝົດແລ້ວ. ນີ້ ໂອ້ ມະຄໍເພິ່ນສຸກແລ້ວນີ້ຮະ ເບິ່ງມະຄໍສຸກໝົດແລ້ວ. ຂ້ອຍເຫັນເພິ່ນກິນສົ້ມແລ້ວນະນີ້ຮະ ສຸກໝົດແລ້ວ. ອອກໝົດແລ້ວທຸກຄົນນີ້. ຕ່າງກັນເນາະ ບ່ອນນີ້ກໍຈະແບບໜຶ່ງອີກ ນີ້ຈະຍາວກວ່າທຸກຄົນ ຈະຂຽວກວ່າພ້ອມ. ຂອງສາຍຟ້າຄືຍອດແບບອອກບໍ່ຫຼາຍຫັ້ນນະ ອອກບໍ່ຫຼາຍຂອງສາຍຟ້ານະ. ອອກຫ່າງໆເນາະ ບໍ່ຄືແບບຂອງປ່າເພິ່ນນະ ຂອງປ່າເພິ່ນນີ້ອອກຫຼາຍ ເຫັນບໍ່ ເຕັມເລີຍ. ເຕັມເລີຍພີ່ທຸກຄົນເນາະ ແຕກຕ່າງເລີຍຂ້າງນີ້ກັບຂ້າງນີ້ ແຕ່ວ່ານາສາຍຟ້າກໍບໍ່ໄດ້ຫຼາຍປານໃດ. ເປັນຕາເຢັນຄັກອີ່ຫຼີ. ຂ້ອຍແປກຢູ່ຢ່າງໜຶ່ງ ດຽວນີ້ຂ້ອຍມີເຫັນລົດຖີບລາວ ຂ້ອຍມີເຫັນລົດຖີບສາຍຟ້າ. ມາຄໍມາແຄນີ້ກໍ ໂອ້ຍ ມີຮອດແມງແຄນພຸ້ນນະ. ມາຄໍນີ້ເດ້ ມາຄໍນີ້ ເຫັນບໍ່ທຸກຄົນ? ລະຫວ່າງມາກໍແບບບໍ່ໄດ້ນັດເພິ່ນເນາະ ກໍຄືຄິດວ່າເພິ່ນຊິໄປທາງອື່ນນະ. ກະແຕ່ເກົ່າກໍຄືວ່າມາແລ້ວກໍຊິເຫັນເພິ່ນເປັນປະຈຳນະ ມາຕອນນີ້ຫັ້ນຜິດພາດແລ້ວເນາະ ຄືບໍ່ໄດ້ເຫັນເພິ່ນນະ ບໍ່ເຫັນສາຍຟ້າ ບຸນທະວີກໍບໍ່ເຫັນ ສາຍຟ້າກໍບໍ່ເຫັນ ໝົດສອງອ້າຍນ້ອງເລີຍ. ແມວ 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 ເບິ່ງ ເບິ່ງ ເອົາມາຄໍເບິ່ງ ເອົາໜຶ່ງເດີ. ບໍ່ເຫັນເພິ່ນຊ້ຳພີ່ທຸກຄົນເອີຍເນາະ. ໂອ້ ໝາກຫຍ້າກໍຕິດໂຊກຄັກອີ່ຫຼີ. ບໍ່ເຫັນເພິ່ນ ແລ້ວກໍມີແຕ່ວ່າກັບເນາະພີ່ທຸກຄົນ. ກໍຄືບ່າວບັງຫັ້ນຊິໄດ້ເຮົາໄປຢູ່ບໍ່ ບ້ານດົງກຶມເນາະ. ບ້ານດົງກຶມນີ້ຈະມີແບບທາດເກົ່າແກ່ ທາດເກົ່າແກ່ ແລະ ແບບວ່າມີຄົນໄປສັກກາລະບູຊາ ໄປຂໍພອນເນາະ ໄປກາບໄຫວ້ນະທຸກຄົນ. ແຕ່ວ່າໄລຍະທາງເຂົ້າໄປນີ້ 10 ຫຼັກເນາະ 10 ຫຼັກນີ້ ບ່າວບັງກະສ່ຳແຕ່ນີ້ຫາພຸ້ນແຫຼະ ໃກ້ຮອດບ້ານພຸ້ນແຫຼະເນາະ 10 ຫຼັກນີ້ກະຊິແຖວຫຼັກເຫຼັກພຸ້ນແຫຼະ 10 ຫຼັກນະ. ແຕ່ວ່າໄປກັບອອກມາເນາະ ນ້ຳມັນເຕັມຖັງນີ້ກະຊິເຫຼືອປະມານ ສ່ຳຂີດໜຶ່ງນີ້ຕ້ອງໝົດແຫຼະ 10 ຫຼັກນີ້ ເພາະນ້ຳມັນມັນກໍເປືອງແຮງນະ ລົດຄັນນີ້ມັນເກົ່າແລ້ວ ທຸກຄົນ ມັນເກົ່າແລ້ວ ມັນເປືອງເນາະ. ເກົ່າແລ້ວເປືອງລະ. ໂອ້ ໃຈເນາະ. ອ່ະ ມາສ່ຳນີ້ແຫຼະເນາະ. ຈັກບໍ່ວ່າກໍຈັກຊິວ່າຈັ່ງໃດ ກໍຄືທາງທີ່ຈະເຮົາໄປນີ້ແຫຼະ ແມ່ນຊິໄດ້ແລ່ນລົງພຸ້ນເນາະ ແລ່ນຂຶ້ນໄປ. ແຕ່ວ່າຊິໄປບໍ່ ມັນຊິຄຸ້ມບໍ່ນະ ເພາະວ່າຢູ່ຫັ້ນມັນບໍ່ໄດ້ມີເຂດອີ່ຫຍັງທຸກຄົນ ກໍມີແຕ່ວ່າຄັນໄປກໍຊິໄປເບິ່ງອັນທາດນັ້ນແຫຼະເນາະ. ບໍ່ເຄີຍເຫັນຈັກເທື່ອກໍມານີ້ຫັ້ນ ແຕ່ວ່າໄລຍະທາງມັນກໍໄກ ແລ້ວກໍເຮົາໄປ ເຮົາກໍໄປຜູ້ດຽວອີກນະທຸກຄົນ. ບ້ານດົງກຶມເນາະ 10 ຫຼັກ ໂອ້ 10 ຫຼັກມັນກໍສົມຄວນຢູ່. ຂ້ອຍຢ້ານມັນເປັນທາງແດງກິລຸກຄຸກຄັກເຮົາໄປຕິເນາະ. ຄັນວ່າມັນເປັນທາງດີກໍຊິໄຄຢູ່ ເປັນທາງແດງ ກະທາງແວ່ກະພຸ້ນແຫຼະ ໃກ້ກັບວັດປ່າມະຫາໂຊກຜູ້ໃດເນາະ ບໍ່ໄດ້ໄກເດ້ທຸກຄົນເດ້. ແລ່ນລົງໄປລຸ່ມພຸ້ນອີກເນາະ ເພື່ອຈະແລ່ນຂຶ້ນມາເນາະ. ເອົ້າ ງານນີ້ກໍຖືວ່າຜິດພາດເນາະ. ຝາກພໍ່ແມ່ພີ່ນ້ອງປ້າລຸງເອື້ອຍອ້າຍເໝິດທຸກຄົນ ເປັນກຳລັງໃຈໃຫ້ບ່າວບ້າງດ້ວຍນະຄັບເນາະ. ມື້ໜ້າກ່ອນຈັ່ງຊິມາຫາເພິ່ນໃໝ່ ຊິໂທຫາແຕ່ບ້ານພຸ້ນລະ ຄັນເພິ່ນມີຮັບກໍຄືຊິມີໄດ້ເຮົາມາ ຄັນເພິ່ນຮັບແລ້ວຈັ່ງຊິໄດ້ເຮົາມາເນາະ. ບ່າວບ້າງກໍມາແບບແຕ່ເກົ່າເນາະ ກໍຄິດວ່າແຕ່ເກົ່າເພິ່ນກໍຢູ່ເນາະ ຄືເພິ່ນບໍ່ໄດ້ຢູ່ກໍວ່ານະ ເທື່ອໜ້າຈຶ່ງເຂົ້າມາຫາເພິ່ນໃໝ່. ມາກໍເລີຍອີ່ແຫຼະເນາະ ມານີ້ ເຫັນຂີ່ລົດຄ່ອຍໂຮຍໆມານີ້ ຈອດໄວ້ຈັ່ງໃດນີ້. ຈອດໄດ້ນີ້ ເຮັດ ມີແຕ່ລົດເຮົາຈອດຢູ່ຫັ້ນຄັນໜຶ່ງ. ລົດນີ້ກໍວຶ່ນວັ່ນວຶ່ນວັ່ນເດີທຸກຄົນ ເພາະວ່າເຮືອນແຄມທາງເນາະ. ເຮືອນແຄມທາງ ແລ້ວກະລົດລາງກະຊິຫຼາຍ. ໂອ້ ລົດໂດຍສານຄັນນີ້ໃຫຍ່ແຮງ. ຄືວ່າລົດແລ່ນໄປແລ່ນມາເນາະ ມາ ບາງຄົນກໍມາແຕ່ໄທພຸ້ນເດ້ທຸກຄົນເອີຍ. ປົກກະຕິເພິ່ນຊິຢູ່ ໂອ້ຍ ຄິດຮອດສາຍຟ້າເດ້ເນາະ ເຮົາຈະໄປຫາເພິ່ນຢູ່. ເພິ່ນວ່າຢູ່ນຳພໍ່ຊ່າງວ່າຊັ້ນ ໄປນຳພໍ່ຊ່າງ. ເຫັນເພິ່ນລົງສະຕໍຣີກີ້ໜຶ່ງນີ້ໄຖນາວ່າຊັ້ນ. ກໍໜ້າຈະຢູ່ນຳພໍ່ຊ່າງພຸ້ນແຫຼະເນາະ ໄຖນາຊ່ອຍເພິ່ນບໍ່ ຫຼືວ່າຈັ່ງໃດແຫຼະ. ນ້ອງສາຍຟ້າກະເພິ່ນຈະດຸໝັ່ນນະທຸກຄົນ ໄຖນາຊ່ອຍຊ່າງເນາະ. ກໍຄືຄັນໄປຫັ້ນ ມື້ນີ້ກໍເປັນມື້ວັນຈັນແດ່ເນາະ ລົດເຮົາກໍມັນບໍ່ມີເອກະສານນະນະທຸກຄົນ ມັນເລີຍໄປຍາກເດ້. ບໍ່ຄືລົດມີເອກະສານນະເນາະ ລົດບໍ່ມີເອກະສານນີ້ກໍໄປຍາກເນາະ ໄປຍາກ ຍາກຍ້ອນວ່າຢ້ານຕຳຫຼວດ ຢ້ານອັນນີ້ແຫຼະ ເພາະວ່າເຮົາບໍ່ຮູ້ຈັກທາງລັດເນາະ ແລ້ວກະເຮົາແມ່ນຄົນພື້ນທີ່ເນາະ. ໄປ ບ່າວບ້າງກໍຊິໄດ້ກັບກ່ອນ. ຢາກໄປເບິ່ງວັດອັນນັ້ນຢູ່ ຢາກໄປເບິ່ງວັດອັນທີ່ບ່າວບ້າງເວົ້ານະ. ແຕ່ວ່າມັນໄກຊະເຫຼືອເກີນ ຢ້ານມັນໄມ່ຄຸ້ມຄ່ານ້ຳມັນນະທຸກຄົນ ຢ້ານມັນເສຍນ້ຳມັນຫຼາຍ ພັດຊິບໍ່ຄຸ້ມ. ໄປ ຈະໄດ້ກະຝາກເປັນກຳລັງໃຈ ແລ້ວກະຕິດຕາມຊ່ອງຢູທູບໃຫ້ບ່າວບ້າງແດ່ເດີເນາະ. ໂອ້ຍ ໝາກໍນອນແອງແລງຢູ່ພີ້ ໄດ້ກິນເຂົ້າກິນປາຢູ່ບໍ່ນີ້? ເມືອກ່ອນເດີ ດຳເດີ. ປະຕູເພິ່ນນີ້ ຕອນບ່າວບ້າງເຂົ້າມາກໍເປັນແນວນີ້ເດີ ນີ້ແມ່ນບ່າວບ້າງໄຂເດ້. ດຽວຊິວ່າ ເອົ້າ ເບິ່ງອັດໃຫ້ເພິ່ນກ່ອນ ຈັ່ງໃດເພິ່ນວ່າ ງູເຫົ່າໄປກິນເຂົ້າເພິ່ນລະ ເພິ່ນຮ້າຍລະ. ນີ້ເຮືອນເພິ່ນ ບໍ່ມີຄົນຢູ່ກະງຽບເຫງົາເນາະ. ບໍ່ວ່າຢູ່ໃສແຫຼະພີ່ໆເອີຍ ເຮືອນບໍ່ມີຄົນຢູ່ນີ້ຄືບ້ານຮ້າງໂລດເດ້. ຕ້ອງມີຄົນຢູ່ແລ້ວກະ ນຈັກໜ້ອຍໜຶ່ງເນາະ ຫຼັງຈາກນັ້ນເຮົາກໍຊິໄດ້ກັບອອກໄປທາງຂ້າງນອກ ເຮົາມາເວົ້າກັນວ່າຊິໄປຕໍ່ບໍ່ ຫຼືວ່າຊິເຮັດຈັ່ງໃດເນາະ. ຈັກຊິໄປຕໍ່ ຫຼືພໍສ່ຳນີ້. ໂອ້ຍ ໄມ່ເຫັນຜູ້ເຈົ້າແຫຼະ ເຫັນແຕ່ໝາບັກແດງນີ້ແຫຼະ ແລ່ນມາ ມາຫາເດ້ນີ້ ມາຫາເດ້ນີ້. ຊິມາສົ່ງບໍ່ເຮີ້ຍ? ຫຶ? ຜູ້ເຈົ້າເຈົ້າບໍ່ຢູ່ແລ້ວ ເຮົາຊິເມືອປະເດີ. ເຮົາຊິເມືອປະໂຕເດີ ຄືບໍ່ລົງໄປຫຼິ້ນຢູ່ວັດພຸ້ນ ພໍຊິໄດ້ກິນເຂົ້າກິນປາແດ່. ເພິ່ນພໍຊິເກືອຢູ່ດອກ ລົງໄປຫຼິ້ນຢູ່ວັດກໍໄດ້. ໂອ້ຍເນາະ ເຝົ້າເຮືອນໃຫ້ຜູ້ເຈົ້າ ບໍ່ໄດ້ກິນເຂົ້າແລ້ວເພິ່ນ. ຜູ້ເຈົ້າເພິ່ນກໍບໍ່ຢູ່ ເຂົ້າກໍບໍ່ໄດ້ກິນແລ້ວນີ້. ເອົ້າ ຈັ່ງໃດກໍໃຫ້ພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ບ່າວບ່າງແດ່ເດີເນາະ ບໍ່ຂ້າມໂຄສະນາໃຫ້ບ່າວບ່າງເນາະ ໃຫ້ບ່າວບ່າງໄດ້ຖ່າຍຄລິບຕໍ່ໄປທຸກຄົນເລີຍເນາະ. ຜິດພາດປະການໃດຂໍໂທດຂໍອະໄພເດີເນາະ. ເອົາ ໃຜທີ່ເຫັນຄລິບນີ້ແລ້ວກໍສາມາດສະແດງຄວາມຄິດເຫັນໄດ້ທຸກຄົນເດີເນາະ ໃຫ້ບ່າວບ່າງໄດ້ມີກຳລັງໃຈຕໍ່ໄປພີ່ນ້ອງເອີຍເນາະ. ສູ້ໆເຊັ່ນກັນ. ບາຍບາຍທຸກຄົນ.